ຮົາມາທົດລອງນຳກັນວ່າໃຊ້ປ້ຳອັດຊັງ ປ້ຳນີ້ປ້ຳມິດຊູເນາະ 8 ແຮງມ້າ ຈາກຝາຍນີ້ ໄລຍະຈາກຝາຍນີ້ໄປຫາປາຍທາງ ແມ່ນໃຊ້ໄລຍະທາງແມ່ນ 400 ແມັດ ແລະ ການເລັ່ງຈັກນີ້ ການເລັ່ງຈັກນີ້ກໍບໍ່ທັນໄດ້ຈ້ຳເທື່ອນະ ການເລັ່ງຈັກ ອັນນີ້ຄັນຈ້ຳນີ້ວາງນີ້ ຄັນຈ້ຳຫັ້ນລະ ໃຊ້ປ້ຳນີ້ ທາງດູດແມ່ນ 3 ນິ້ວ ທາງອອກແມ່ນ 3 ນິ້ວ ແລະ ຫຼັງຈາກນັ້ນແຫຼະ ປະມານແມັດໜຶ່ງນີ້ ເຮົາກໍຕໍ່ທໍ່ PE ນີ້ ຂະໜາດ 32 ມິນ 32 ມິນ ແລະ ໄລຍະທາງນີ້ນະແມ່ນ 400 ແມັດເນາະ. ເຮົາມາເບິ່ງນຳກັນວ່າປາຍທາງຫັ້ນມັນຊິໄດ້ນ້ຳເທົ່າໃດເນາະ. ຄລິບນີ້ເຮົາຈະຊິບໍ່ໄດ້ຕັດຕໍ່ ເຮົາຊິໃຫ້ເບິ່ງໄປເລື້ອຍໆເນາະ 400 ແມັດ. ແລະກະໂຕນີ້ເນາະ ຈາກປ້ຳຂຶ້ນມານີ້ກະຄວາມສູງຂອງເນີນປະມານ 10 ແມັດ 10 ແມັດນີ້ໄດ້. ອັນນີ້ກຳລັງຂຶ້ນໂນນເນາະ 10 ແມັດ ຄວາມເນີນນະ ອັນນ່າ ໄລຍະຂອງເນີນນີ້ແມ່ນ 10 ແມັດ ຈາກປ້ຳໄປຫາເທິງຫັ້ນ ມັນຊິເນີນຂຶ້ນ. ຮະ ຄັກບໍ່? ມັນຢູ່ທົ່ງ. ເອີ ມັນບໍ່ນ້ອຍກໍສົມຄວນເລີຍ ແຂນເນາະ. ນີ້ເດ້ໂອ້ຍ ຂ້ອຍຢາກວ່າແຂນເຮົາໂລດເດ້. ເອີ 400 ແມັດມັນກໍໄກເນາະ ຂຶ້ນໂນນນີ້ເດ້ ແຕ່ນ້ຳອອກກໍແຫ້ງໄດ້ ຄັກເລີຍເດ້ ຄັກຢູ່. ເບິ່ງໄລຍະທາງ ຕອນນີ້ກຳລັງຂຶ້ນໂນນ ຂຶ້ນໂນນນີ້ປະມານ 5 ອົງສາ ແຕ່ຄວາມສູງຈາກປ້ຳມາຫາເນີນນີ້ 10 ແມັດເດີ 10 ແມັດ. ມາທົດສອບເບິ່ງວ່າປ້ຳມິດຊູນີ້ ປ້ຳຈັກອັດຊັງ ຈັກອັດຊັງນີ້ມັນຊິໄດ້ບໍ່ ຮອດປາຍທໍ່ ໄກເດ້ ປຶ້ງ ມາໄກໆເລີຍ ໃຫ້ເບິ່ງ ໂອ້ ໂອ້ ໄກໆ 400 ແມັດ. ເບິ່ງວ່າຊິໄຫວບໍ່ ນ້ຳອອກປາຍທາງເທົ່າໃດ ແລະກະຈາກປ້ຳນ້ຳມາຫັ້ນ ປ້ຳດູດນ້ຳຫັ້ນ ຈາກອັດຊັງຫັ້ນ 100 ແມັດ ຂ້ອຍໃສ່ລະບົບແອແວເນາະ ຄືເຫັນເມື່ອກີ້ນີ້ນະ ໃສ່ລະບົບແອແວ ທໍ່ 3 ນິ້ວ ສູງ 1 ແມັດ ແລະມານີ້ ຮອດນີ້ນະແມ່ນ ຈາກປ້ຳມາຮອດນີ້ ຂຶ້ນໂນນ ຍັງຂຶ້ນໂນນຢູ່ນີ້ ແຕ່ໂນນບໍ່ຫຼາຍ ຈາກປ້ຳມາຮອດນີ້ ແມ່ນໃສ່ແອແວອີກອັນໜຶ່ງເນາະ ແອແວໂຕນີ້ແມ່ນຂະໜາດ 55 ມິນ ຫຼືວ່າ 2 ນິ້ວຫັ້ນແຫຼະ ສູງ 4 ແມັດເນາະ ມັນເປັນທໍ່ເກົ່າ ແລ້ວຂ້ອຍກໍມາໃສ່ນີ້ເລີຍ ໃສ່ລະບົບແອແວເນາະ ໃສ່ທໍ່ດັນຂຶ້ນ ຕອນນີ້ບໍ່ຮູ້ມັນຊິໄດ້ຜົນບໍ່ ແລ້ວກໍຕອນນີ້ມັນກະຍັງຂຶ້ນໂນນຢູ່ນີ້ ຍັງຂຶ້ນໂນນຢູ່ ຍັງບໍ່ທັນໄດ້ຮອດເນີນ. ມາລຸ້ນນຳກັນວ່າປາຍທໍ່ນີ້ມັນຊິແຮງສ່ຳໃດ ປາຍທໍ່ນີ້ ມາເບິ່ງ ທໍ່ PE ຂະໜາດ 32 ມິນ PN ຄວາມໜາຂອງມັນນີ້ແມ່ນ 4 ບາ PN 4 ໄລຍະທາງໃນການສົ່ງນ້ຳແມ່ນ 400 ແມັດ 400 ແມັດເຕັມເລີຍເດ້ 400 ແມັດເຕັມ. ຕອນນີ້ແມ່ນເຮົາຮອດນີ້ນະແມ່ນ ຈຸດນີ້ແມ່ນທາງພຽງບາດນີ້ເນາະ ທາງພຽງ ຈາກທາງພຽງມານີ້ກໍໄລ່ເລີຍ 200 ແມັດມາທາງພຽງມາ ຈຸດເຄິ່ງກາງເລີຍແມ່ນທາງພຽງມາ ໄລຍະທາງເປັນທາງພຽງ ບໍ່ເນີນບໍ່ຄ້ອຍ ແລະ ມາຮອດນີ້ບັດນີ້ ທໍ່ໂຕນີ້ບໍ່ແມ່ນເດີ ນີ້ທໍ່ເກົ່າ ທໍ່ນ້ອຍ ໂຕນີ້ ທໍ່ໂຕນີ້ ແລະ ມາຮອດນີ້ຂ້ອຍໃສ່ລະບົບແອແວອີກອັນໜຶ່ງ 300 ແມັດ ມາຮອດ 300 ແມັດ ໃສ່ແອແວກໍຄື ໂຕນີ້ນະແມ່ນທໍ່ PE ຂໍ້ຕໍ່ PE 35 ເນາະ ແລ້ວກໍມາລົດໃຫ້ເປັນ 32 ແລ້ວກໍໃສ່ລະບົບແອແວນີ້ ທໍ່ 3 ນິ້ວ ສູງ 2 ແມັດ ແລ້ວກໍສົ່ງຕໍ່ໄປໂຕນີ້ ໝານຢູ່ບໍ່ ມົດແດງ? ແລ້ວກໍຂ້າມທາງ ສົ່ງໄປນີ້ພຸ້ນ ຂ້ອຍຊິພາວໄວ້ໜ້ອຍໜຶ່ງເນາະ. ໂອເຄ ບາດນີ້ເນາະ ມາຮອດນີ້ແມ່ນ 350 ແມັດແລ້ວເດ້ ຮອດ 350 ແມັດ ອັນນີ້ທໍ່ນີ້ເນາະ ວາງຕາມຂີ້ດິນ ທໍ່ສີໃຫຍ່ເດີ ທໍ່ 35 PE 35 ນີ້ ແລະ ມາເລື້ອຍໆ ມາລຸ້ນນຳກັນວ່າ ປາຍທາງ 400 ແມັດນີ້ ນ້ຳມັນຊິແຮງສ່ຳໃດ. ມາຮອດນີ້ໃກ້ຊິຮອດແລ້ວ ມາເຄາະເບິ່ງວ່າມີນ້ຳບໍ່ ຄັນມັນຕຶງໆ ແລ້ວແມ່ນມີນ້ຳ ເຄາະ ມີນ້ຳແບບນີ້ ແຕ່ແຮງຫຼືບໍ່ແຮງເຮົາບໍ່ຮູ້ ມາລຸ້ນນຳກັນເບິ່ງວ່າ ປາຍທາງ 400 ແມັດນີ້ ມັນຊິມີນ້ຳອອກບໍ່ເນາະ. ຖ້າຜູ້ໃດຢາກຊື້ປ້ຳດູດນ້ຳ ແລະ ໃສ່ສາຍສົ່ງນີ້ ຄວນຊື້ແບບໃດເນາະ ໃສ່ຄຳແນະນຳຫັ້ນ. ໃກ້ຊິຮອດແລ້ວ ຍັງ 10 ແມັດ ຍັງ 5 ແມັດ. ໂອເຄ ຟັງສຽງນ້ຳ ອັນເດ ຮອດແລ້ວບາດນີ້ ເຫັນບໍ່? ນ້ຳນີ້ອາດຊິບໍ່ເຕັມທໍ່ປານໃດນີ້ ມັນທັນໄດ້ມາຮອດປານໃດນີ້ ລໍລຸ້ນໄປອີກນີ້ ອັນເດ ໃກ້ຊິເຕັມທໍ່ແລ້ວ ເພາະມັນຕ້ອງໃຊ້ເວລາເນາະ ເພາະວ່າມັນມີອາກາດ. ອັນເດ ຊິເຕັມແລ້ວເດ ເຕັມທໍ່ແລ້ວເດ ເຕັມທໍ່ແລ້ວ. ນີ້ແມ່ນຄວາມແຮງຂອງນ້ຳ ບາດເຕັມທໍ່ ບາດບໍ່ເຕັມທໍ່ ເພາະວ່າມັນມີອາກາດຄ້າງເລີຍ ໃນອາກາດຄ້າງອີກຈັກໜ້ອຍ ປະມານ 5 ນາທີ ມັນກໍຊິເຕັມທໍ່ ກໍຖືວ່າແຮງໄດ໋ນ້ຳ. ເບິ່ງ ເຮົາຊິລໍຖ້າອີກປະມານ 5 ນາທີ ແລ້ວຄ່ອຍຊິຖ່າຍຕໍ່. ໂອເຄ ຕອນນີ້ນະແມ່ນ 8 ນາທີເນາະ ເຮົາຍ່າງຕັ້ງແຕ່ປ້ຳນ້ຳມາຮອດນີ້ ແລ້ວມາເບິ່ງນ້ຳເນາະ ລະດັບນ້ຳກໍປະມານນີ້ ເຕັມທໍ່ໄດ໋ນ້ຳເນາະ. ໃຫ້ແຮງກໍຊ່ຳເຫັນນີ້ແຫຼະເນາະ ກໍວ່າແຮງເຕີບໂຕນີ້ ເພາະເຮົາບໍ່ໄດ້ເລັ່ງຈັກຂຶ້ນເດ້ ແລ້ວກໍທໍ່ມັນນ້ອຍ ກໍເລັ່ງຈັກຂຶ້ນ ເຮົາຢ້ານທໍ່ມັນນີ້ແຕກເນາະ. ໂອ້ ມັນກໍແຮງເຕີບ ມັນກໍໃຊ້ໄດ້ເນາະ. ແລະເຮົາມາທົດສອບເບິ່ງວ່າ ຖ້າເຮົາໃຊ້ນ້ຳອັນນີ້ລະ ເຮົາຊິໃຊ້ເວລາຈັກນາທີຕໍ່ນ້ຳ 1000 ລິດເນາະ. ຖ້າວ່າເຮົາດູດເນາະ ໃນຊ່ຳນີ້ນະ ເລັ່ງຈັກຊ່ຳນີ້ນະ ແມ່ນ 40 ນາທີນີ້ນະ 1000 ລິດ ຫຼືວ່າ 1 ແມັດກ້ອນ. ຖ້າວ່າຄັນຢາກໃຫ້ນ້ຳມັນແຮງຂຶ້ນໂຕນີ້ ເຮົາຕ້ອງເພີ່ມຂະໜາດຂອງສາຍນີ້ຂຶ້ນອີກ 50. ຕອນນີ້ຂ້ອຍຍັງບໍ່ທັນໄດ້ເພີ່ມຂະໜາດຂອງສາຍ 50 ມິນເນາະ ຢູ່ຕົ້ນທາງພຸ້ນແຫຼະ ຈັກ 100 ແມັດນີ້ ຂ້ອຍຊື້ມາແລ້ວ ຂ້ອຍຍັງບໍ່ທັນໄດ້ຕໍ່ເນາະ. ກໍຖືວ່ານ້ຳກໍປະມານນີ້ ກໍຖືວ່າແຮງແລ້ວຊ່ຳນີ້ກໍໄດ້ ເພາະວ່າມັນ 400 ແມັດພຸ້ນເນາະ ຄວາມໄກມັນຊິເວົ້າບັກໄກໆນີ້. ໂອເຄ ຖ້າຜູ້ໃດມີຄຳແນະນຳ ຫຼືວ່າຢາກຮູ້ເພີ່ມເຕີມ ກໍສາມາດຄອມເມັນມາ ຫຼືວ່າໃຜມີເຕັກນິກດີໆ ກໍແນະນຳມາແດ່ເດີ. ໂອເຄ ຂອບໃຈຫຼາຍໆ.